ພິທີມອບຮັບໜ້າທີ່ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ ລະຫວ່າງສະຫາຍພົນຈັດຕະວາ ບຸດສະດີ ອິນທະລັງສີ ຜູ້ເກົ່າ ແລະ ສະຫາຍພົນຕີ ໄພວັນ ຈັນທະພົມມາ ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 20 ພະຈິກ 2025 ນີ້ ໂດຍມີສະຫາຍພົນໂທ ຄຳລຽງ ອຸທາໄກສອນ ກຳມະການສູນກາງພັກ ລັດຖະມົນຕີກະຊວງປ້ອງກັນປະເທດ, ມີຕາງໜ້າຄະນະນຳສີ່ກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພົນຈັດຕະວາ ບຸດສະດີ ອິນທະລັງສີ ໄດ້ຜ່ານບົດສະຫຼຸບໂດຍຫຍໍ້ໃນໄລຍະຜ່ານມາ ທີ່ໄດ້ດຳລົງຕຳແໜ່ງເປັນຮັກສາການຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ເຊິ່ງໄດ້ເປັນເຈົ້າການເອົາໃຈໃສ່ນຳພາຊີ້ນຳວຽກງານຕ່າງໆ ຕາມພາລະບົດບາດ ແລະ ສິດໜ້າທີ່ຂອງຕົນ, ເຊິ່ງສາມາດສ້າງໄດ້ຜົນງານຫຼາຍດ້ານ, ມີຄວາມສະຫງົບ ແລະ ມີການພັດທະນາໃນທຸກດ້ານ. ສະມາຊິກພັກ, ພະນັກງານມີແນວຄິດການເມືອງໜັກແໜ້ນ, ມີຄວາມຈົງຮັກພັກດີຕໍ່ປະເທດຊາດ, ຕໍ່ພັກ, ຕໍ່ປະຊາຊົນ, ເຊິ່ງຜົນງານດັ່ງກ່າວຍ້ອນມີການນຳພາຢ່າງໃກ້ຊິດຂອງອົງຄະນະພັກກະຊວງປ້ອງກັນປະເທດ, ກໍຄືຄະນະພັກແຕ່ລະຂັ້ນ, ເຮັດໃຫ້ຫ້ອງວ່າການກະຊວງປ້ອງກັນປະເທດມີຜົນສຳເລັດຢ່າງຈົບງາມ. ຈາກນັ້ນ, ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດຜູ້ເກົ່າ ແລະ ຜູ້ໃໝ່ ກໍໄດ້ພ້ອມກັນລົງນາມບົດບັນທຶກການມອບຮັບໜ້າທີ່ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດຂຶ້ນຢ່າງເປັນທາງການ. ໂອກາດນີ້, ສະຫາຍພົນໂທ ຄຳລຽງ ອຸທາໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຮັກສາການຫົວໜ້າຫ້ອງວ່າການກະຊວງປ້ອງກັນປະເທດຜູ້ເກົ່ານຳພາ ແລະ ສ້າງໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດຜູ້ໃໝ່ ຈົ່ງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ ໃນການນຳພາຊີ້ນຳຂົງເຂດວຽກງານຕາມພາລະບົດບາດຂອງຕົນດ້ວຍຄວາມຮັບຜິດຊອບສູງ.